ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບວອນລາຍເນາະທຸກຄົນ. ມື້ນີ້ສາວວອນຈະພາມາເຮັດຊອຍຊີ້ນເນາະ ຫຼືວ່າລາບຊີ້ນນັ້ນເອງ. ນີ້ກໍຄືຊີ້ນງົວ ດູກງົວເນາະ ເຄື່ອງໃນ ມີຕັບຫວານທຸກຄົນ ມີຄູຄະນາ ມີຫຍໍ້ ມີອີ່ຫຍັງເນາະທຸກຄົນ. ນີ້ກໍຄືເຂົ້າຂົ້ວທີ່ເຮົາຈະຕຳເນາະ. ນີ້ຄືແມ່ຂອງຂ້ອຍເອງ ແມ່ສາວວອນເນາະ ເພິ່ນຕຳເຂົ້າຂົ້ວເນາະທຸກຄົນ. ເຮົາເອົາເຂົ້າສານ ເຂົ້າໜຽວຫັ້ນນະທຸກຄົນ ມາຂົ້ວໃຫ້ມັນແບບວ່າສຸກໆ ແລ້ວກໍມາຕຳໃຫ້ມັນແຫຼກໆແບບນີ້. ນີ້ກໍຄືເມນູຂອງເຮົາ ນີ້ຄືພະເອກຂອງເຮົາເນາະທຸກຄົນ ແລະນີ້ກໍຄືນາງເອກທີ່ຈັບຊາມຫັ້ນຢູ່ເນາະທຸກຄົນເນາະ. ແລະຕໍ່ເລີຍທຸກຄົນ ສາວວອນກໍຈະມາຊອຍຊີ້ນກັນທຸກຄົນ. ເຮົາກໍຈະຊອຍຕອນນ້ອຍໆເນາະທຸກຄົນເນາະ. ນີ້ຄືເປັນຊີ້ນງົວສົດໆເລີຍເນາະທຸກຄົນ ໄດ້ມາຈາກຕະຫຼາດເນາະ ເປັນງົວທີ່ແບບຊີ້ນງາມໆເນາະ ງົວນ້ອຍງົວອ່ອນທຸກຄົນເອີຍ ກິນແລ້ວຜອຍດີຫັ້ນນະທຸກຄົນ. ມາເບິ່ງກັນວ່າໜ້າຕາມັນຊິອອກມາແນວໃດເນາະ. ນີ້ເຮົາກໍຊອຍຊີ້ນໄປເລີຍ. ຊອຍຊີ້ນແລ້ວເຮົາກໍຈະກຽມໄປແຊ່ເພຍທີ່ເຮົາຕົ້ມສຸກແລ້ວເນາະ. ແຊ່ຫັ້ນເຮົາຈະໃສ່ແປ້ງນົວເດີ ແລ້ວກະໃສ່ປາແດກລົງໄປນຳ ແຊ່ໄວ້ປະມານ 10-20 ນາທີເນາະທຸກຄົນ. ແລະນີ້ກໍຄືຜັກຫອມຂອງເຮົາທີ່ຈະກຽມໄວ້ໃສ່. ຕໍ່ໄປສາວວອນຈະຄົນລາບເນາະ ຫຼືວ່າປະສົມໃຫ້ມັນເຂົ້າກັນເນາະ. ດຽວເຮົາຈະເອົາສ່ວນປະສົມຕ່າງໆເຂົ້າໄປ. ອັນນີ້ກໍຄືເປັນ ເຂົາຮ້ອງຫຍັງເກາະ ອີ່ຫຍັງນີ້ແຫຼະ ບໍ່ແນ່ໃຈ ຄືເຄື່ອງໃນມາໃຫ້ເນາະທຸກຄົນ. ແລ້ວກະສາວວອນກໍເອົາຊີ້ນທີ່ວ່າໄດ້ຊອຍ ແລ້ວກະແຊ່ເພຍແລ້ວເນາະ ແຊ່ປະໄວ້ປະມານ 20 ນາທີລະ 10-20 ນາທີກໍໄດ້ເນາະ ບໍ່ເປັນເດີ ແລ້ວແຕ່ເນາະ. ແລ້ວກໍເທໃສ່ ແລ້ວເຮົາກໍເອົາ ເທໃສ່ເຂົ້າຂົ້ວນະທຸກຄົນ ຫຼືວ່າເຂົ້າແບບວ່າເຂົ້າໜຽວຫັ້ນນະ ເຂົ້າສານຫັ້ນນະ ເອົາມາຂົ້ວແລ້ວຕຳໃຫ້ລະອຽດແບບນີ້ ແລ້ວກໍເອົາມາຄົນໃສ່ລາບຂອງເຮົາເນາະ. ຂາດອັນນີ້ບໍ່ໄດ້ເດີທຸກຄົນ ຂາດເຂົ້າຂົ້ວບໍ່ໄດ້ເນາະ. ລາບຖ້າວ່າຂາດເຂົ້າຂົ້ວນີ້ບໍ່ເປັນກິນເລີຍ ເພາະວ່າເຮົາໃສ່ເຂົ້າຂົ້ວນີ້ໄປແລ້ວກໍຫອມເນາະທຸກຄົນ. ເຮົາກໍຈະຄົນແບບນີ້ແລ້ວກໍເອົາຫອມໃສ່ ຫອມປ້ອມ ຫຼືວ່າຫອມບົວເນາະ ໃສ່ລົງໄປເລີຍ. ແລ້ວກໍຕາມດ້ວຍໝາກເຜັດເນາະ ຫຼືວ່າໝາກພິກທຸກຄົນ ນີ້ ທີ່ເຮົາຊອຍໄວ້ແລ້ວເນາະ ເຮົາກໍໃສ່ ເຮົາກໍຄົນໄປ. ແລ້ວກໍຈະໃສ່ປາແດກເນາະທຸກຄົນ ຫຼືວ່າປາລ້ານັ້ນເອງ ທີ່ວ່າເພິ່ນເຮັດມາສຳເລັດແລ້ວເນາະ ແລ້ວມັນເປັນປາແດກທີ່ວ່າສຸກເນາະ ໂຕນີ້ເນາະ ປາແດກທີ່ສຳເລັດເນາະ. ມື້ນີ້ສາວວອນຫາກະຊື້ມາມື້ນີ້. ເຮົາກໍຈະເທລົງໄປປະມານໜຶ່ງບ່ວງເນາະ. ເທລົງໄປແລ້ວສາວວອນຈະເອົາຫອມລາບທີ່ເຮົາລ້າງທຳຄວາມສະອາດແລ້ວເນາະ ໃສ່ລົງໄປເລີຍ ໃສ່ເບິດເລີຍເນາະ. ຂາດຫອມລາບບໍ່ໄດ້ເນາະ ທີ່ເຮົາເຮັດລາບນີ້ຄືຂາດຫອມລາບບໍ່ໄດ້ທຸກຄົນ. ຫອມລາບ ຫຼືວ່າຜັກສະລະແໜ່ທຸກຄົນ ຄົນໄທຮ້ອງສະລະແໜ່ເນາະ ແມ່ນບໍ່ວະ? ແລ້ວຕາມດ້ວຍຖົ່ວງອກເນາະທຸກຄົນ ແລ້ວແຕ່ຜູ້ມັກເນາະ. ອັນນີ້ຄືສາວວອນມັກກໍເລີຍໃສ່ ກໍແລ້ວແຕ່ໂອກາດເນາະ ບາງທີກໍຄຶດຢາກກໍໃສ່ ບາງທີກໍບໍ່ໃສ່ ແລ້ວແຕ່. ເຮົາກໍມາຄົນໃສ່ກັນ. ກໍຈະໄດ້ປະມານນີ້ທຸກຄົນ. ດຽວສາວວອນຈະຊີມເບິ່ງກ່ອນເດີວ່າເປັນແນວໃດ. ຖ້າມັນ ຊີມເບິ່ງ ຖ້າມັນບໍ່ຂົມເນາະ ເຮົາກໍມີບີໃສ່. ລາບນີ້ເຮົາຕ້ອງໃຫ້ມັນອາຂົມເນາະ. ນີ້ຄືບີເດີ ບີຂອງງົວເນາະທຸກຄົນເນາະ ມັນຈະຂົມ ບີງົວ ຂົມອຳລຳຈັ່ງຊີ້ນະ. ລົງໄປ ແລ້ວໃສ່ປາແດກອີກໜ້ອຍໜຶ່ງ ເພາະວ່າຮູ້ສຶກຍັງບໍ່ພໍດີຢູ່. ອີກໜຶ່ງບ່ວງ ແລ້ວກໍຄົນໄປ. ຄົນໄປແລ້ວ ເຮົາກໍຊີມອີກເທື່ອໜຶ່ງ. ແຊບທຸກຄົນ ບໍ່ໄດ້ກິນດົນແລ້ວເນາະທຸກຄົນເນາະ. ນີ້ກໍຈະໄດ້ປະມານນີ້ ໃຜທີ່ວ່າບໍ່ກິນດິບກໍເອົາໄປຂົ້ວໄດ້ເນາະທຸກຄົນ. ດຽວສາວວອນຈະຕັກ ແບ່ງໄປຂົ້ວ. ດຽວຈະຕັກໃຫ້ເບິ່ງວ່າໜ້າຕາມັນເປັນແນວໃດ. ມີຕັບຫວານເນາະ. ນີ້ເນາະທຸກຄົນ ອັນນີ້ກໍຄືລາບຝີມືສາວວອນເອງເນາະທຸກຄົນເນາະ. ດົນໆເຂົ້າຄົວເທື່ອໜຶ່ງເນາະທຸກຄົນ. ດຽວເຮົາໄປກິນເຂົ້ານຳກັນ. ດຽວຈັກໜ້ອຍສາວວອນຈະຂົ້ວ ເພາະວ່າບໍ່ຢາກກິນດິບເນາະ. ກິນດິບກະກິນໄດ້ ບໍ່ກະກິນໄດ້ ແຕ່ວ່າກະແລ້ວແຕ່ຍາມຢາກ. ແຕ່ວ່າມື້ນີ້ສາວວອນຈະກິນສຸກເນາະ ຈະຂົ້ວ. ຕັກໃສ່ໝໍ້ເລີຍ. ດຽວແມ່ສາວວອນຊິເອົາໄປຂົ້ວໃສ່ເຕົາແກັສ. ຄຸນແມ່ເອົາໄປຂົ້ວ ກໍຈະປະມານນີ້ທຸກຄົນ. ດຽວເຮົາມາກິນເຂົ້ານຳກັນເດີທຸກຄົນເດີເນາະ. ນີ້ເລີຍ ລາບຊີ້ນງົວທຸກຄົນ ສົດໆ ລາບຊີ້ນສົດ. ແລະນີ້ກໍຄືເມນູຂອງເຮົາເນາະທຸກຄົນ ມີເຂົ້າໜຽວຮ້ອນໆ ມີຜັກກັບ ມີລາບຊີ້ນ ລາບດິບ ລາບສຸກເນາະ ແລ້ວກໍແກງກະດູກງົວທຸກຄົນ ລາບແກງທຸກຄົນ ແຊບໆນຳກັນເນາະ. ຢາກຊັບພອດສາວວອນ ຢາກໃຫ້ກຳລັງໃຈສາວວອນ ກໍຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປເນາະ ບາຍບາຍ.